ກາບສະບາຍດີເນາະ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະພານ້ອງສາເພິ່ນເຂົ້າມາຫາໜໍ່ໄມ້ ພໍ່ແມ່ພີ່ນ້ອງເອີຍ. ພໍດີຫຼັງຈາກທີ່ຂວັດຖ່ານລຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ, ກະປະໃຫ້ມັນເຢັນ ບໍ່ຮູ້ວ່າປ້າອັນນາລາວຊິເກັບກ່ອນບໍ່. ເອົ້າ ເຫັນຂຸຍຈິລໍນ້ອງສາ ເຫັນຂຸຍຈິລໍ. ມີຄົນມາຫາແຫຼະ. ໂອ້ ມີຄົນມາຫາໜໍ່ໄມ້ກ່ອນລະບາດນີ້ ຊິໄດ້ຫຼືບໍ່ເດ້ບາດນີ້. ເຮົາຫາເອົາແຕ່ໜໍ່ໃຫຍ່ໆ ແນວໃສ່ຂຸຍຈິລໍນະ. ເດ້ ເຈົ້າບັດບໍ່ເອົາຄູ່ມານຳເນາະ. ໄວ້ດຽວໜຶ່ງ ຮະ ເດ້ ນີ້ ແມ່ນ ແດດມັນຢາກສ່ອງໆເນາະ ພີ່ນ້ອງ. ຖ້າບໍ່ເຫັນຈັ່ງໃດກະຕ້ອງຂໍໂທດຂໍອະໄພເດີ. ໄດ້ຈິລໍເລີຍເດ້. ໂອ້ ຈິລໍກະຢູ່ຕື້ນອີ່ຫຼີ. ສະບາຍດີເດີແມ່ FC ເບິດສຸຜູ້ສຸຄົນ. ເດ້ນີ້ຈິລໍ. ເອົາ ຈັບຂຶ້ນມາ. ອີຫຍັງເອເອ ນີ້ ສຽງເດັກນ້ອຍເນາະ. ໂອເຄເນາະ ເຂົ້າມາຮອດປ່າໜໍ່ໄມ້ແລ້ວ. ນີ້ ທັງເຂົ້າຢູ່ໃນກໍມັນເນາະ ແຕ່ກະບໍ່ມີ ເຂົ້າມາຫາກ່ອນເນາະ ໜໍ່ໄມ້ກະໄດ້. ເມື່ອກີ້ນີ້ເດັກນ້ອຍເພິ່ນຮ້ອງເບິ່ງດັງໆໜຶ່ງເນາະ ບໍ່ຮູ້ວ່າຊິເຂົ້າຄລິບຫຼືບໍ່. ເອົາ ດຽວມາຫາເລາະເບິ່ງໜໍ່ໄມ້ທາງນີ້ກ່ອນ. ໂອ້ ທາງນ້ອງສາເພິ່ນກະຢູ່ທາງນີ້ພໍດີ. ແກງນ້ອຍໆ ກໍເອົານ້ອຍໆ. ຈັ່ງໃດ ໄດ້ບໍ່? ໂອ້ ໄດ້ຫາຢານາງອີກບາດນີ້. ຫາໜໍ່ໄມ້ແລ້ວ ໄດ້ຫາຢານາງບາດນີ້. ທາງພໍ່ເຖົ້າເພິ່ນຮູ້ບ່ອນເອົາ ເພິ່ນ ບໍ່ ພໍ່ເຖົ້າລາວຮູ້ບໍ່? ມື້ນັ້ນລາວໄປເອົາໃຫ້ຂ້ອຍແປັບດຽວໜຶ່ງ ຈັກລາວໄປເອົາຢູ່ໃສ. ເດ້ນີ້ ເອົາແໜງນີ້ໜ້ອຍ ເອົາໜ້ອຍໂທ. ລາວຢູ່ແຖວນີ້ເດ້ ລາວກະເລາະຕະຫຼອດ ລາວກະເຫັນແຫຼະ ຢານາງ. ຂ້ອຍນຶກວ່າມັນຊິບໍ່ມີ ລາວບອກ ລາວວ່າຊິບໍ່ມີໄດ້ຈັ່ງໃດ ລາວວ່າ ເຕັມຢູ່ເລີຍນະ. ນີ້ ໜໍ່ແໜງມັນຢູ່ເທິງມັນນະ ໃຫ້ເບິ່ງກ່ອນ ຕົວນີ້ໜ້າແໜງມັນ ເບິ່ງກ່ອນ. ບໍ່ແມ່ນ ຕ້ອງໃສ່ໝວກແຫຼະ ໃສ່ແລ້ວແຫຼະ ມັນຊິບາດ. ໃສ່ແລ້ວໜໍ່ໄມ້ຂ້ອຍ. ເອົ້າ ຫາຍ. ເອົ້າ ໜໍ່ໄມ້ຫາຍກະເປັນບາດ ເຮັດ ເອົາໄປນະ ເພິ່ນກະຊິກິນໄດ້ເທິງເນາະ. ມາຫາໝ່ອງບໍ່ມີໜໍ່ໄມ້ທາງໜອງທົ່ງກະໄດ້. ໂອ້ຍ ແຖວນີ້ເຂົາຫາເບິດແລ້ວ. ກະໄດ້ຢູ່ນີ້ ຕອນນັ້ນເຮົາຫາກະ ນີ້ ເຮົາຫາກະໄດ້ຫຼາຍເຕີບຕອນນັ້ນ ແຕ່ວ່າພໍດີເຂົາມາຫາກ່ອນແຫຼະ ຕອນນັ້ນເຮົາຫາກະໄດ້ບັກຫຼາຍເນາະ ຊ່ວງຝົນຕົກໃໝ່ໆ. ບາງຄົນກະເຂົາຫາໄປຂາຍເນາະ ເອົາເປັນສອບ ບາງຄົນເພິ່ນກະເອົາໄປກິນ. ອໍ ແໜງໃຫຍ່ໆ ຕົວນີ້ ແໜງ ໄດ້ແຕ່ແໜງ ແຕ່ບໍ່ໄດ້ອັນ ນີ້ທົ່ງແໜງເນາະ ໃຫຍ່ໜຶ່ງຕົ້ນນັ້ນນະ ເປັນຈັ່ງໃດເອົາ ໃນໃສ. ໂອ້ ສອງໜໍ່ ສອງແໜງ ສອງໜໍ່ ບາດໜ້າ. ດຽວລຸ້ນເບິ່ງວ່າຊິໜໍ່ໃຫຍ່ສ່ຳໃດ ທາງນ້ອງສາເພິ່ນເຫັນ ພີເອົາຢູ່ນີ້. ເອົາໄດ້ບໍ່? ໂອ້ ດວງໃຫຍ່ເພິ່ນຄືວ່າສັບ ອັນຄືອັນສຽງແກ່ງໆ ແກ່ງໆ ຄືອັນໄມ້ນີ້. ໂອ້ ນີ້ ໃຫຍ່ບໍ່ນີ້? ແມ່ນ. ໂອເຄ ໄປໃສ ໄປທາງໃດຕໍ່ເຮົາບາດນີ້? ຍັງມີຢູ່ ຍັງມີອີກ. ແຕ່ວ່າ ເອົ້າ ບໍ່ຮູ້ວ່າຊິໄດ້ຫຼາຍໄດ້ໜ້ອຍເນາະ ກະລໍຊົມໄປນຳກັນ ພໍ່ແມ່ພີ່ນ້ອງເອີຍ. ຍັງຄ່ອຍເຫັນຢູ່. ພໍດີຂວັດຖ່ານແລ້ວ ແລ້ວກະພາກັນເຂົ້າມາຫາໜໍ່ໄມ້ເລີຍ. ເກັບນີ້ຍັງບໍ່ໄດ້ເກັບຊ້ຳ ປະມັນເຢັນກ່ອນເນາະ. ທາງປ້າອັນນາລາວແຮ່ງເກັບແບບບໍ່ໄດ້ຖ້າໃຜຊ້ຳ ຈັກວ່າລາວຊິເກັບແລ້ວເບິດແລ້ວບໍ່ຈັກ. ນີ້ ໄປ ໄປຕໍ່ເນາະ. ບຸປ່າຢ່າງດຽວບັດນີ້ ພໍ່ແມ່ພີ່ນ້ອງ. ໂອ້ ທາງນີ້ແຮ່ງເປັນປ່າຮົກໆຊ້ຳ. ໂອ້ ໄປ ອຶບ ເອົາ ບຸປ່າມາບາດນີ້. ອຶບ ຄືວ່າເພິ່ນຫາແລ້ວບໍ່ກ່ອນ? ກ່ອນນີ້ກະຄືວ່າງຽບ ຄືບໍ່ເຫັນເລີຍ. ເອີ ເປີດໜ້າຂ້ອຍ. ໃສລະໜໍ່? ເດ້ໆໆ ເຫັນແຕ່ແໜງມັນນີ້ແຫຼະ. ເຮີ້ຍ ແໜງມັນ ເດ້ຫະ ແມ່ນບໍ່ແຫຼະ? ແມ່ນ. ເອົາ ລອງດຶງເອົາດູຫະ. ບໍ່ແມ່ນແໜງເຂົາຫັກແລ້ວບໍ່ນີ້ນະ? ບໍ່ແມ່ນບໍ່? ຫຼືວ່າແໜງເຂົາຫັກແລ້ວບໍ່ນະ? ຕົວນີ້ນະ? ແມ່ນ. ຍັງ ອີກແໜງໜຶ່ງຢູ່ຫັ້ນເນາະ ທາງນັ້ນ. ໃສ ທາງ ເດ້ຫະ ບໍ່ເຫັນບໍ່? ຕົວນີ້ເຂົາຫັກເລີຍ. ອ່ະ ເຫັນແຕ່ແໜງດຽວ. ນີ້ ຕົວນີ້ມັນເປັນອັນນ່າ ແໜງເທິງໆເນາະ. ເດ້ນີ້ ຫັກມາເລີຍ. ອໍ ນີ້ ຢູ່ໆໆ ເດ້ ຕົວໃດ? ໂອ້ຍ ສັ້ນໆໜຶ່ງຕົວນີ້. ແໜງອັນຕາ ມັນຢູ່ໃນຕາມຕາມັນນີ້ ເພາະວ່າເຂົາຫັກໜໍ່ໄມ້ອອກ ແລ້ວມັນເກີດໃໝ່. ແມ່ນບໍ່ຕົວນີ້ ຫຼືວ່າເຂົາເອົາແລ້ວ? ທາງນ້ອງທົງກະຫຍັບມາແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ. ຢູ່ໝ່ອງນີ້ມັນມີນ້ຳ ພໍ່ແມ່ພີ່ນ້ອງເອີຍ. ໂອ້ ທາງນ້ອງສາເຮັດແລ້ວບາດ. ເອົາ ວ່າຊິໄດ້ຫຼາຍຫຼືວ່າໄດ້ໜ້ອຍເນາະ. ຕອນນີ້ກໍຖືວ່າສັບເອົາ ສັບເອົາຢູ່ເດ້ນີ້. ເດ້ນີ້ ໂອ້ ປາ ໜໍ່ໃຫຍ່ອີ່ຫຼີນີ້. ກະພໍມີຢູ່ເນາະ ແຕ່ວ່າກະບໍ່ຮູ້ວ່າຊິໄດ້ຫຼາຍຫຼືບໍ່. ບໍ່ໄດ້ຫຼາຍກະແກງໃສ່ບວບໄດ້ຫຼາຍ. ໂອ້ ທາງນ້ອງສາເພິ່ນຢາກກິນໝາກບວບເນາະ ເພິ່ນເຫັນໝາກບວບ ເພິ່ນເຫັນໝາກບວບແລ້ວເພິ່ນຢາກເອົາໝາກບວບມາແກງໃສ່ກັບໜໍ່ໄມ້. ປ້າ ໄອ້ນາວ່າແກງໂລດ ປ້າ ໄອ້ນາວ່າຊິກິນນຳ ປ້າ ໄອ້ນາວ່າ ເພິ່ນກໍຢາກຄືກັນ. ເພາະວ່າເຫັດປວກກໍອອກເນາະ ໂອ້ ວ່າມັນອອກຢູ່ໃນໃສແຫຼະ. ຄິດວ່າວິດຍາມເລີຍ ເຫັດປວກຍັງອອກອີກຢູ່. ທາງນ້ອງທົງໄປມື້ວານນີ້ ໄປເຫັນເຫັດປວກດອກບັກໃຫຍ່ເນາະ ພໍ່ແມ່ພີ່ນ້ອງ ແຕ່ວ່າມັນເຖົ້າແລ້ວ. ແນ່ທົງ ແໜງນີ້ກະມີບໍ່? ເບິ່ງຕົວນີ້ ມັນຢູ່ໃນກໍເລີຍຕົວນີ້. ໂອ້ ກໍມັນຄືເປັນ ຄົນມັນບໍ່ເຫັນເດ້ ຄັນຢູ່ໃນກໍ. ຢູ່ໃນກໍເລີຍບໍ່ນັ້ນນະ? ແມ່ນ. ເອົ້າ ທາງທົງກໍລຸກບໍ່ໄດ້ເນາະ ມັນມີໜາມ ພີ່ນ້ອງເອີຍ ໄດ້ແຕ່ນັ່ງ ຢູ່ໃກ້ນີ້ເພິ່ນນາງຂວາງທາງໄວ້ແລ້ວ ໜາມກໍໄດ້. ໂອ້ຍ ຄືຕົກຢູ່ໃນກໍແທ້ນີ້. ໂອ້ຍ ຕົກຢູ່ໃນກໍກໍບໍ່ວິດເນາະ ສາຄືເກົ່າ. ໂອ້ ເພິ່ນເດໃສ່ໜໍ່ບັກໃຫຍ່ ພໍ່ແມ່ພີ່ນ້ອງເອີຍ. ຕະ ເຂົ້າມາໃນປ່ານີ້ເຢັນແດ່ຈັກໜ່ອຍ ຖ້າອອກໄປນອກແລ້ວຢາກຮ້ອນໆເນາະ ມັນແດດມັນອັນນັ້ນ. ຢູ່ນີ້ມັນຢາກຊຸ່ມໆເນາະ ອາຍຊຸ່ມມັນຂຶ້ນ ມັນກໍເລີຍເຢັນ. ໂອ້ ອໍ ເຫັນໜໍ່ໃຫຍ່ອີກແລ້ວ. ບໍ່ແມ່ນໜໍ່ໃຫຍ່ ໜໍ່ນ້ອຍ. ໜໍ່ນ້ອຍບໍ່? ແມ່ນ ແໜງນ້ອຍໆ. ໂອ້ຍ ຄິດວ່າໜໍ່ໃຫຍ່ເດ້ນະ ຄືວ່າ ເອີນະ ເຫັນອັນນັ້ນແຫຼະ ແຕ່ວ່າເປັນໜໍ່ນ້ອຍເນາະ. ແກງແໜງມັນແຫຼະຈຶ່ງແຊບແມ່ນເນາະ. ແມ່ນ ແຊບຄືກັນເບິດຫັ້ນແຫຼະ. ແໜງມັນເຮົາກໍທຸບເດ້. ແໜງມັນຢາກອັນນັ້ນ ມັນຢາກແບບແຂງໆແດ່ຈັກໜ່ອຍ ມັນບໍ່ອ່ອນຄືຢູ່ຕາມດິນເນາະ. ອັນນີ້ມັນຂຶ້ນສູງເລີຍ ມັນເລີຍຢາກແຂງ. ເພື່ອຊິໄດ້ກ່ອນ ເພື່ອຊິໄດ້ໜໍ່ໜຶ່ງ. ຕົງນີ້ມັນບໍ່ຄົບເລີຍ. ຕ້ອງແນມເບິ່ງຄັກໆບໍ່? ໄປເນາະ ໄປ ຍ້າຍບັດນີ້ເນາະ ໜໍ່ໄມ້ກະ ໂອ້ ມາແປັບດຽວໄດ້ຫຼາຍເຕີບຢູ່. ກະມັນບໍ່ຫຼາຍປານໃດເນາະແຖວນີ້. ນີ້ມາກໍນີ້ຕໍ່ບາດນີ້ ກໍນີ້ກໍຄືຊິບໍ່ຢາກອອກປານໃດເນາະ ຊ່ວງນີ້ນະ ຄືວ່າຕອນນັ້ນກໍບໍ່ຄ່ອຍໄດ້ມີເລີຍ. ຢູ່ໃກ້ນ້ຳຊຸ່ມດີຢູ່ ແຕ່ວ່າມັນບໍ່ອອກເນາະ ເພາະເຂົາມາຫາກ່ອນ ຄົນເອົາລະ ມີແຕ່ຄົນເອົາ ຄົນອື່ນເພິ່ນມາເອົາກ່ອນເນາະ. ເຮົາມາກະຫຼາຍມື້ເນາະ ເຮົາບໍ່ໄດ້ມາຂຸດຈິຫຼໍ່ນີ້ເນາະ ນ້ອງສາ ຫາໜໍ່ໄມ້ ຂຸດຈິຫຼໍ່ວ່າຊັ້ນ. ມື້ວານນີ້ກໍໄປຫາຂຸດຈິຫຼໍ່ ຍັງວ່າບໍ່ໄດ້ໄປຫາຂຸດຈິຫຼໍ່ຢູ່ ທາງນ້ອງທົງກໍວ່າຜິດແຫຼະ ຕ້ອງຂໍໂທດຂໍອະໄພເນາະ. ພາກັນມາຫາໜໍ່ໄມ້ກໍຫຼາຍມື້ແລ້ວບໍ່ໄດ້ມາເນາະ. ມາກໍໄດ້ເນາະ. ກໍຖືວ່າໄດ້ຢູ່ ໄດ້ແຕ່ແໜງ. ຫັກເອົາຈັ່ງໃດທົງ ໄດ້ຈັ່ງໃດກໍເອົາລະ. ໂອ້ຍ ເນາະ ຄົບ. ໄດ້ບໍ່ບັດນີ້? ນີ້ ໄດ້ແລ້ວ. ໂອ້ ໜໍ່ໃຫຍ່ຢູ່. ເປັນຫຍັງນະ? ໄປ ຍ້າຍບໍ່ ຫຼືວ່າຈັ່ງໃດ? ຫາອີກຈັກໜ້ອຍບໍ່? ກໍຕ້ອງແນມເບິ່ງຄືເກົ່າເບິ່ງ ວ່າມັນຊິມີບໍ່. ເບິ່ງດູ ຕົວນີ້ເພິ່ນກໍເອົາ ເພິ່ນເອົາກ່ອນເຮົາລະບາດນີ້. ນີ້ໜໍ່ຍາວ ໄດ້ແຕ່ໜໍ່ຍາວເນາະ ໜໍ່ຕາມປາຍກໍໄມ້ພຸ້ນ ເພາະວ່າມັນຂຶ້ນສູງແລ້ວ. ຄືມີຄົນມາຫັກເອົາໃໝ່ໆນີ້. ທາງນ້ອງສາເພິ່ນມາຫາໜໍ່ໄມ້ ເພິ່ນຈະກິນແກງໜໍ່ໄມ້ ພໍ່ແມ່ພີ່ນ້ອງເອີຍ. ເຫັນໝາກບວບ ເພິ່ນເຫັນໝາກບວບສອງໝາກສາມໝາກນີ້ແຫຼະ ເພິ່ນກໍເລີຍຢາກເອົາໄປແກງໃສ່ໜໍ່ໄມ້ ເພາະວ່າຂອງກິນກໍມີຢູ່ເນາະ ເພາະວ່າທາງອ້າຍໝ່ຳລາວໄປໃສ່ໂຕ່ງ ແລ້ວກໍທາງນ້ອງທົງກໍໄປງົມເອົາຕອນນັ້ນເນາະ ກໍຍັງໂຮມໆໄວ້ຢູ່. ຍັງ ຮະ ໄປເລີຍບາດນີ້ ມາເບິ່ງກໍນີ້ເນາະ ວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງ ວ່າຊິມີບໍ່ ກໍນີ້ນະ. ຄົນອື່ນເພິ່ນຫາເບິດແລ້ວບໍ່ຈັກນີ້. ຫຼືວ່າກໍນີ້ຊິບໍ່ໄດ້ບໍ່ໜໍ່ບໍ່ ຊິບໍ່ມີໃຫ້ບໍ່ໜໍ່ສອງໜໍ່ເນາະ. ໂອ້ ແໜງນ້ອຍໆ ເພິ່ນກໍຫັກເອົາຢູ່. ອັນໃດ? ແໜງນ້ອຍດີ ເພິ່ນຫັກເອົາ. ເອົ້າ ບາງເທື່ອເພິ່ນຢາກໄດ້ເນາະ ເພິ່ນກໍຫັກເອົາເບິດແຫຼະ. ບໍ່ໄດ້ກ່ອນ ບໍ່ໄດ້ບໍ່ກໍນີ້ ຄືວ່າເຫັນສັບເອົາຕອນໝ່ອງນີ້ແຫຼະເນາະ ເຮົາມາສັບເອົາຕອນນັ້ນ. ເຂົາມາຫາເບິດແລ້ວພຸ້ນ ເຫັນແຕ່ຮອຍຫັກເຂົາ. ເຫັນແຕ່ຮອຍຫັກເລີຍ. ທາງນ້ອງທົງມາກໍມາຊ້າສ່ຳຕອນນັ້ນກໍໄດ້ ມາບໍ່ທັນເຂົາອີກ. ໄປທາງໄປເກາະອື່ນປະ. ເອົ້າ ແສງສ່ອງແລ້ວບັດນີ້ ແສງມັນສ່ອງກ້ອງເນາະ ພໍ່ແມ່ພີ່ນ້ອງ. ເອົາ ດຽວຍ້າຍໄປໝ່ອງໃໝ່ບາດນີ້. ນ້ຳເກາະໄປບາດນີ້. ເອົາ ໂອ້ ນ້ອງສາເຮັດອີ່ຫຍັງຫັ້ນນະ? ເຮັດຫຍັງນ້ອງສາ? ສ່ອງອີ່ຫຍັງ? ໂອ້ ໄດ້ອີກແລ້ວ. ຫາເລາະແຖວນີ້ກໍໜ້າຈະພໍກິນລະມັ້ງ. ພໍແລ້ວ ຂ້ອຍເອົາໜ້ອຍດຽວພໍແລ້ວ ຂ້ອຍກິນສາມສີ່ຄົນນະ. ແກງພໍດີມັນຄືແຊບນະ ພໍດີເບິດ. ໄປ ປຕໍ່ ໜ້າຈະບໍ່ມີແຫຼະ ຍ້າຍໄປ. ນະ ຊ່ວງນີ້ກະທາງນ້ອງທົງກະເຮັດຄລິບຍາວແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ ຕັ້ງ 20 ປາຍ ບາງທີກະ 20 ບາງທີກະ 19 ເນາະ. ຊ່ວງນີ້ທາງນ້ອງທົງກະເຮັດຄລິບຍາວເນາະ ກະທົນເບິ່ງໃຫ້ນ້ອງທົງແດ່ເດີ ພໍ່ແມ່ພີ່ນ້ອງ. ໂອ້ ຄລິບກະບໍ່ຄ່ອຍໜ້າສົນໃຈປານໃດເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າທາງນ້ອງທົງກະບໍ່ໄດ້ໄປຊ່ອຍທາງແມ່ເຖົ້າ ມີແຕ່ຫາຢູ່ຫາກິນເນາະ ຊ່ອຍ ມີແຕ່ມາຊ່ອຍພໍ່ເຖົ້າເນາະ ບໍ່ໄດ້ໄປຊ່ອຍທາງແມ່ເຖົ້າເພິ່ນ ເພາະວ່າທາງນ້ອງທົງກໍບໍ່ໄດ້ຄ່ອຍຕິດຕໍ່ຫານ້ອງແຫຼເພິ່ນວ່າງານຄືບໜ້າໄປຮອດໃສເນາະ. ຊ່ວງມີບັນຫາຊ່ວງນີ້ກະທາງນ້ອງທົງກະຍັງໄປໃສບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ລົດກະເພເນາະ ກັ້ນໃຈມາແຕ່ລະມື້ກໍໄດ້ ຢ້ານລົດເພນຳທາງ ເພາະວ່າສຽງດັງກະລາດກະລາດ ບາງທີກໍເລັ່ງຄ້າງເນາະ ບາງທີກໍລົດມັນເລັ່ງບໍ່ຂຶ້ນ ພໍ່ແມ່ພີ່ນ້ອງເອີຍ. ໂອ້ ນ້ອງສາກໍໄປກ່ອນນັ້ນ ພໍ່ແມ່ພີ່ນ້ອງ. ບໍ່ເຫັນໜໍ່ນາງລິນນີ້ ບໍ່ເຫັນໜໍ່ນາງລິນເລີຍ. ໜໍ່ຫຍັງ ໜໍ່ຫຍັງດິນ? ເອີ ໜໍ່ມັນພົ່ນຢູ່ໃນດິນໃໝ່ໆນະ. ກໍໜໍ່ໄມ້ກໍໜ້າຈະຊິເບິດແຄ່ກໍແຖວນີ້ແຫຼະ ເພາະເພິ່ນດຸດຖິ້ມ ຫຼືວ່າຖາງຖິ້ມ. ໂອ້ ເຈີໜໍ່ນາງລິນອີກແລ້ວ ໜຶ່ງ ສອງ ສາມ ໜໍ່ມາເລີຍ ອ້າຍທົງ. ດຽວເຂົ້າໄປເບິ່ງກ່ອນ ຄືວ່າໜໍ່ນາງດິນແບບໃດ ໜໍ່ນາງດິນຂອງນ້ອງສາເພິ່ນ. ດຽວຊິໃຫ້ແມ່ FC ເພິ່ນເບິ່ງກ່ອນ. ເຮົາຊິບໍ່ເຫັນ ນີ້ ນີ້ ໃນໃສ ຂຸດມາເບິ່ງດູໜໍ່ນາງດິນນະ. ດຽວໄປຂຸດຂ້າງນັ້ນເນາະ. ໂອເຄ ໂອເຄ. ເອົາ ດຽວໃຫ້ນ້ອງສາເພິ່ນໄປຂຸດຂ້າງນັ້ນ ພໍ່ແມ່ພີ່ນ້ອງ. ເອົາ ເຈົ້າກໍຊິເອົາຄຸໄປນຳຫຍັງ ປະໄວ້ນີ້ລະຄຸ. ເອົາ ເຮົາກໍອອກທາງນີ້ເດີ. ເອົາ ບຸໄປ. ໂອ້ ເອົາ ນ້ຳກໍຕະພຶດຕະພືບາດ. ເປັນແນວໃດຄືສາວງາບໆ ແລະ ຮ່າໆ ແລ້ວບັດນີ້ ສຽງຫາຍໃຈຄືແຮງແທ້. ເດ້ໂທ ເດ້ ໂອ້ ກໍຖືວ່າພໍໄດ້ຢູ່ເນາະ ຖ້າມື້ໜ້ານີ້ມານີ້ກໍໜ້າຈະເກີດອີກ ຫຼືວ່າເບິດເລີຍເນາະ ເພາະຍາມນີ້ຝົນຍັງຕົກຢູ່ ທາງທົ່ງກໍບໍ່ຄ່ອຍໝັ້ນໃຈປານໃດ. ເອົາ ໃສ່ຄຸກໍບໍ່ຖືກບາດນີ້ ທາງນ້ອງສາເພິ່ນກໍໄດ້. ເອົາ ສຽງຈັກເນາະ ຈັກອ້າຍເຈີດ ສຽງດັງແໜ້ນໆໆໆຢູ່. ສຽງຈັກລູກຊາຍປ້ານາງ ພໍ່ແມ່ພີ່ນ້ອງເອີຍ ລາວຕັດໄມ້ເນາະ ຕັດໄມ້ຊິກອງຟືນແລ້ວ ທາງບ່າວຄຳສຸກ ຫຼືວ່າອ້າຍເຈີດເນາະ ທາງນ້ອງທົ່ງເອີ້ນກໍໄດ້. ຊື່ຫຼິ້ນຂອງອ້າຍຄຳສຸກເພິ່ນກໍຊື່ເຈີດ ຊື່ແທ້ກໍຊື່ຄຳສຸກເນາະ. ໂອເຄເນາະ ດຽວເກັບໜໍ່ໄມ້ໃຫ້ທາງນ້ອງສາເພິ່ນກ່ອນເນາະ. ນີ້ ປາ ໜໍ່ກໍຖືວ່າໂອເຄຢູ່ ພໍ່ແມ່ພີ່ນ້ອງເອີຍ ພໍໄດ້ແກງເນາະມື້ນີ້. ໂອ້ ເອົາ ຊິອອກໄປແລ້ວບໍ່ນັ້ນນະ? ອອກໄປເພິ່ນບໍ່ຖືຄຸເນາະ. ຄັນວ່າຊິອອກໄປແລ້ວຢ່າລືມຖືຄຸເດ້ນີ້ ມືກ້ອງຖືບໍ່ໄດ້ເດ້ນີ້ ຊິບຸປ່ານຳ. ໂອ້ ທາງນ້ອງສາເພິ່ນຢູ່ໄກໂພດນີ້ນະ ກ້ອງກໍບັງຊ້ຳເນາະບັດນີ້. ໂອເຄເນາະ ຕອນນີ້ເພິ່ນກໍສັບໜໍ່ໄມ້ຢູ່ ທາງນ້ອງສາມັນກໍໄດ້. ໂອ້ ດຽວຈະໄປຫາກໍໃດຕໍ່ບາດນີ້. ພໍແລ້ວຊັ້ນ ໄປ ອອກຈ້ະ. ອອກໄປທາງໃດລະ? ໄປ ເຄີຍມາບໍ່ ຄືພາມາທາງນີ້? ບໍ່ ຄືເຮົາບຸອອກຫວ່າງມື້ກີ້ນີ້ ເຮົາອອກທາງນັ້ນໃດ ເຮົາອອກຕອນນັ້ນນະ. ນັ້ນແຫຼະ ໄປຊະ ບຸໄປເລີຍ. ມີແຕ່ນ້ຳແລ້ວນີ້ນະ. ໂອ້ ບຸໄປເລີຍແຫຼະ. ມັນມີກໍໜໍ່ໄມ້ກໍໜຶ່ງ ເຮົາໄປຫາເອົາໄປເລີຍ. ນ້ຳ ນ້ຳແຂ້ວເລື່ອຍ ແລ້ວກໍນ້ຳໝາກເລັບແມວ. ວ້າວ ໜໍ່ໄມ້ຫຼາຍຈັງ. ໂອເຄເນາະ ນ້ອງສາວເພິ່ນວ່າ ວ້າວ ໜໍ່ໄມ້ຫຼາຍຈັງ ກະພໍມີຢູ່ເນາະ ພໍ່ແມ່ພີ່ນ້ອງ. ມາກໍສຸດທ້າຍ ໝ່ອງນີ້ເພິ່ນບໍ່ໄດ້ຫາ ມັນບໍ່ເຂົ້າເນາະ ມັນຫົກ ເພິ່ນບໍ່ໄດ້ເຂົ້າມາຫາ. ມາແລ້ວນີ້ ໂອ້ ເພິ່ນສັບເອົາຍາວເລີຍນີ້. ມາແລ້ວ ມາແລ້ວ. ປາດໂທ້ ໂອ້ ເອົາຫັກ. ໂອ້ຍ ນີ້ ຫັກເຄິ່ງເລີຍນີ້ນະ ມັນຍາວໂພດເນາະ. ແມ່ນ ເອົາຫັກເອົາເລີຍນະ. ໂອ້ ຈົນໃຫຍ່ເບິດແລ້ວ ພໍ່ແມ່ພີ່ນ້ອງເອີຍ ໜໍ່ໄມ້ນີ້ ຈົນສູງເບິດແລ້ວເນາະ. ໂອ້ ບອງມັນ ວ້າວ ຕາຍ ຫັກບອງມັນພ້ອມ ເຕັມເລີຍເນາະ. ໂອ້ ທາງພຸ້ນກໍມີເດີ ທາງພຸ້ນກໍ ເຮົາກໍໄປທາງນັ້ນຈັ່ງຫັກເອົາ ມັນຈຶ່ງສະບາຍ ເຮົາຈຶ່ງອອກເລີຍບາດນີ້. ເຈີກໍນີ້ ໂອ້ຍ ພໍແກງໜ້ອຍເຖິງເນາະ. ແມ່ນ ກໍເມື່ອກີ້ນີ້ກໍພໍໄດ້ກິນຢູ່ ແຕ່ມາເພີ່ມໃສ່ກັບອັນນີ້ຫຼາຍເຕີບເລີຍ. ວ່າຊິພໍແລ້ວ ມາເຈີກໍນີ້ ໂອ້ຍ ສະອອນ ໄປເຮົາ ໄປ. ຕອນນີ້ກໍຍ້າຍໝ່ອງແລ້ວບາດນີ້. ໂອ້ ເຫັນໜໍ່ບັກໃຫຍ່ໆ ຫັກເອົາ ຫັກເອົາແລ້ວບາດນີ້ເນາະ. ໃຫຍ່ແຕ່ວ່າມັນສູງເບິດແຫຼະ. ດູໄອ້ໂທ ໂອ້ ໂຕນີ້ແຮ່ງສູງເນາະ. ເອົາບອງມານຳ ແຊບ ນີ້ ນາຍໂທ ປາ ຍາວໆ. ປາເຕັມເລີຍ ເບິ່ງ ເບິດແລ້ວບໍ່ໄອ້ໂທ? ໜ້າຈະເບິດແລ້ວບາດນີ້. ຈັ່ງໃດລະບາດນີ້? ນີ້ ອັນນີ້ຍອດນ້ອຍ ອັນນີ້. ເອົາເບິດຍອດນ້ອຍ ນີ້ເລີຍ. ໂອເຄ ຮຽບຮ້ອຍ. ຫາກ່ອນຈ້າ. ໂອ້ ຍັງຢາກຫາຕໍ່ຢູ່ເດ້ນີ້. ໂອ້ ທາງນ້ອງສາເພິ່ນກໍບູປາອອກມາແລ້ວ. ເຕັມເລີຍ. ຫຼາຍໆເລີຍເນາະ. ໄປ ບາດນີ້ເນາະ ທາງໜູທົງກໍຊິໄດ້ຈົບຄລິບແລ້ວບາດນີ້ເນາະ ພໍ່ແມ່ພີ່ນ້ອງ. ເພາະວ່າຕອນນີ້ກໍໄດ້ໜໍ່ໄມ້ຫຼາຍເຕີບແລ້ວ ຊິພາກັນອອກເມືອແກງເນາະ ພໍ່ແມ່ພີ່ນ້ອງເນາະ. ແກງກິນຕອນນີ້ເລີຍນີ້ນະ. ໂອ້ ເປັນໃດ ຮ້ອນບໍ່ນ້ອງສາ? ໂດຍ. ໂອເຄເນາະ ກໍຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງໜູທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງໜູທົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງເນາະ. ທາງໜູທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເນາະ. ກໍຂອບບຸນຂອບຄຸນເນາະ ທາງແມ່ FC ເພິ່ນທີ່ຄອຍເບິ່ງຄລິບນ້ອງທົງມາຕະຫຼອດເນາະ. ທາງນ້ອງທົງກະຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທັງຫຼາຍທ່ານເນາະ ເພິ່ນເບິ່ງຄລິບນ້ອງທົງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະໜ້າຈະເອີ່ຍຊື່ບໍ່ເບິດເນາະ ທີ່ເພິ່ນເຄີຍຊ່ອຍ ຫຼືວ່າອີ່ຫຍັງມາກະ ທາງນ້ອງທົງກະຂອບບຸນຂອບຄຸນເບິດສູ່ຜູ້ສູ່ຄົນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ທັງເພິ່ນຊ່ອຍ ທັງເພິ່ນເບິ່ງຄລິບນຳເນາະ ພໍ່ແມ່ພີ່ນ້ອງ. ກະຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານ ຂໍໃຫ້ອາຍຸໝັ້ນຂວັນຍືນເດີ. ໂດຍທາງນ້ອງທົງກະຢາກຂັດໆຕິດແດ່ຈັກໜ້ອຍ ເພາະວ່າທາງນ້ອງທົງກະບໍ່ຄ່ອຍເປັນປານໃດເນາະ ກະຕ້ອງຂໍໂທດຂໍອະໄພເນາະ. ໂດຍ ໂອເຄ ທາງນ້ອງທົງກະຊິຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີ.